ສະບາຍດີທຸກຄົນ ມາມື້ນີ້ເຮົາມາເຮັດລູກຊີ້ນເອັນກິນນຳກັນ. ສຳລັບສູດນີ້ບອກໄວ້ເລີຍວ່າແຊບໆ ພີ່ນ້ອງ. ຖ້າຜູ້ໃດຢາກໄດ້ສູດ ແລະ ວິທີ ເບິ່ງຄລິບວິດີໂອນີ້ໃຫ້ຈົບກ່ອນເດີພີ່ນ້ອງ. ຢ່າຟ້າວຖາມວ່າຂໍສູດແດ່ ສູດມີບໍ່? ມັນຢູ່ໃນຄລິບວິດີໂອນີ້ແຫຼະທຸກຄົນ. ຖ້າເບິ່ງຈົບຊິໄດ້ສູດເຮັດລູກຊີ້ນເອັນໄປກິນແບບແຊບໆເລີຍ ແລ້ວກໍຫາອຸປະກອນງ່າຍໆ ພີ່ນ້ອງ. ຫາເຄື່ອງປຸງແບບງ່າຍເລີຍນະ ຄືແບບຢູ່ບ້ານເຮົາຫັ້ນນະ. ຂ້ອຍຈະບໍ່ໃສ່ແປ້ງຫຼາຍ ສຳລັບລູກຊີ້ນຂ້ອຍເຮັດ ຂ້ອຍຈະບໍ່ມັກໃສ່ແປ້ງຫຼາຍນະທຸກຄົນ ເພາະວ່າໃສ່ແປ້ງຫຼາຍກໍບໍ່ແຊບສຳລັບຂ້ອຍດອກວ່າ. ອ້າວ ແລ້ວແຕ່ຜູ້ມັກເດີທຸກຄົນເດີ. ເວົ້າເລື່ອງເຮັດອາຫານການກິນ ມາເບິ່ງນຳກັນເລີຍເນາະວ່າສ່ວນປະສົມມີຫຍັງແດ່. ກ່ອນອື່ນໝົດນີ້ເຮົາມີຊີ້ນສົດໆເລີຍພີ່ນ້ອງ 1 ກິໂລກັບ 5 ຂີດເດີ 1 ໂລເຄິ່ງຫັ້ນແຫຼະ. ຊີ້ນນີ້ແມ່ນຊີ້ນງົວເດີ ຕິດເອັນແດ່ຈັກໜ້ອຍເດີທຸກຄົນ. ຂ້ອຍຈະໃສ່ນ້ຳໄປທຳອິດນີ້ແມ່ນ 1 ຄັບ 250 ແລ້ວກໍເກືອແມ່ນ 2 ບ່ວງກາເຟເດີພີ່ນ້ອງ. ນີ້ແມ່ນແປ້ງນົວເນາະ ຖ້າຜູ້ໃດບໍ່ມັກກໍບໍ່ຕ້ອງໃສ່ເດີແປ້ງນົວ ໃສ່ 2 ບ່ວງກາເຟຄືກັນ. ຕໍ່ມາແມ່ນຜົງລົດດີ ຫຼືວ່າລົດດີ ຫຼືວ່າຂະເນາະຫັ້ນແຫຼະ ຂ້ອຍໃສ່ 2 ບ່ວງກາເຟເດີທຸກຄົນ. ຕໍ່ມານີ້ແມ່ນນ້ຳຕານ ໃສ່ຢູ່ 2 ບ່ວງກາເຟເດີ. ຕໍ່ມານີ້ແມ່ນແປ້ງມັນ ແປ້ງມັນສຳປະຫຼັງພີ່ນ້ອງ ໃສ່ໄປເລີຍ 1 ຄັບ 250 ml ຫັ້ນແຫຼະ. ແປ້ງມັນສຳປະຫຼັງນີ້ໃສ່ສ່ຳນີ້ແຫຼະ ເພາະວ່າຊີ້ນຫັ້ນໃໝ່ໆສົດໆງາມ. ຕໍ່ມາແມ່ນພິກໄທ ໃສ່ຢູ່ 2 ບ່ວງກາເຟເດີພີ່ນ້ອງ. ພິກໄທນີ້ຖ້າພວກເຈົ້າບໍ່ມັກຫຼາຍກໍຮ່ວຍລົງ ປະລິມານລົງວ່າຊັ້ນຊະ. ນີ້ແມ່ນຜົງຟູເດີ 2 ບ່ວງກາເຟ. ນີ້ແມ່ນນ້ຳປາຄືກັນອີກ ນ້ຳປານີ້ກໍ 2 ບ່ວງກາເຟຄືກັນ. ນີ້ແມ່ນອັນນັ້ນຜົງແອຄຄອດພີ່ນ້ອງ. ບ້ານເຮົານີ້ນະ ຂ້ອຍຄິດວ່າຄືຊິມີຂາຍ ຖ້າບໍ່ມີກໍບໍ່ຕ້ອງໃສ່ກໍໄດ້. ມັນຊິຊ່ອຍໃຫ້ລູກຊີ້ນນີ້ມັນຊິກອບພີ່ນ້ອງ ພາໃຫ້ລູກຊີ້ນເຮົາກອບ. ຂ້ອຍໃສ່ຢູ່ 3 ບ່ວງກາເຟເດີທຸກຄົນ. ຂ້ອຍຊື້ມາແຕ່ຮ້ານເອເຊຍພີ່ນ້ອງ ມີຂາຍເດີອັນນີ້. ຫຼັງຈາກນັ້ນກໍຄົນໆໆ ຄົນເບິ່ງກ່ອນວ່າເປັນຈັ່ງໃດ ເນື້ອແປ້ງກັບອັນນັ້ນສ່ວນປະສົມເຮົາຫັ້ນນະ. ຂ້ອຍຈະຕື່ມນ້ຳໄປອີກ 1 ຄັບເນາະ 250 ແລ້ວກໍຄັ້ນໄປເບິ່ງ ຍັງແຂນຢູ່ພີ່ນ້ອງ ກໍຕື່ມນ້ຳລົງໄປອີກ ພໍດີເປັນ 3 ຄັບເດີທຸກຄົນ. ພໍດີເປັນ 750 ml ພໍດີກັບຊີ້ນ 1 ກິໂລເຄິ່ງນີ້ນະ. ສຳລັບນ້ຳນີ້ມັນໃສ່ເປັນນ້ຳເຢັນ. ຫຼັງຈາກນັ້ນເຮົາກໍປະສົມເຂົ້າທົ່ວເຖິງກັນພີ່ນ້ອງ ນວດໄປເລື້ອຍໆ ນວດໄປນວດມາ ເຫັນບໍ່ ຊີ້ນສົດດີຫັ້ນນະ. ຊີ້ນເຮົາຊື້ມາແຕ່ຕະຫຼາດໃໝ່ໆ ເຮົາມາເຮັດຈັ່ງຊີ້ ມັນຈະໜຽວຕິດຢູ່ໃນມືຂ້ອຍ ກ່ຽວຂຶ້ນມາເລີຍ. ນວດໄປໄດ້ສ່ຳນີ້ຖືວ່າພໍແລ້ວ ແລ້ວກໍຊິເອົາໄປປັ່ນ ບາດນີ້ເອົາໄປປັ່ນໃສ່ເຄື່ອງປັ່ນ. ປັ່ນນີ້ກໍແມ່ນວ່າປັ່ນນີ້ປະເພດເນື້ອຊີ້ນນີ້ຈະລະອຽດ ແຕ່ວ່າປະເພດເອັນນີ້ຈະບໍ່ລະອຽດປານໃດ. ແລ້ວກໍຄືວ່າແຫຼະ ສຳລັບສູດນີ້ແມ່ນວ່າສູດລູກຊີ້ນເອັນ. ຖ້າແມ່ນວ່າທຸກຄົນບໍ່ຢາກກິນລູກຊີ້ນເນື້ອເອັນ ກໍສາມາດປຸງລົດຊາດຕາມຕົ້ນຄລິບທີ່ວ່າຂ້ອຍບອກມາກໍໄດ້. ນີ້ເດ້ ມັນຍັງເປັນເມັດຢູ່ ແຕ່ກໍບໍ່ເປັນຫຍັງພີ່ນ້ອງ ແຕ່ວ່າເນື້ອຊີ້ນຈະລະອຽດດີນະ ແຕ່ວ່າເອັນກໍຈະເປັນເມັດເປັນເມັດຢູ່ໃນຫັ້ນ ອີງຕາມຜູ້ມັກຄືວ່າແຫຼະເນາະທຸກຄົນເນາະ. ຫຼັງຈາກຂ້ອຍປັ່ນໃຫ້ລະອຽດຕາມທີ່ຂ້ອຍຕ້ອງການແລ້ວ ຂ້ອຍກໍໄປຂວດເອົາ ແລ້ວຂ້ອຍກໍຊິເອົາໄປອັນນັ້ນ ປິດເອົາອັນນັ້ນເຈ້ຍແຣັບນີ້ມາແຣັບໄວ້ ແລ້ວຊິເອົາໄປແຊ່ໃສ່ຕູ້ແຂງຊົ່ວໂມງໜຶ່ງເດີທຸກຄົນ. ເອົາໄປໃສ່ຟຣີເຊີຫັ້ນ ເອົາໄປໃສ່ຕູ້ແຊ່ແຂງໂລດວ່າຊັ້ນຊະ. ຫຼັງຈາກຊົ່ວໂມງໜຶ່ງຜ່ານໄປ ເອົາອອກມາທຸກຄົນເບິ່ງແດ່ ອູ້ ເນື້ອງາມໆ ພີ່ນ້ອງ ຊີ້ນນີ້ງາມຫຼາຍມື້ນີ້. ຂ້ອຍນັ້ນຖືກໃຈຂ້ອຍແຮງ ເພາະວ່າລູກຊີ້ນເອັນນີ້ເປັນສິ່ງທີ່ຂ້ອຍມັກຫຼາຍ. ແລ້ວຂ້ອຍກໍຈະຄ້າງໝໍ້ນ້ຳຮ້ອນໄວ້ ຂ້ອຍເປີດໄຟກາງ ບໍ່ໄດ້ເປີດໄຟແຮງເດີພີ່ນ້ອງ ເພາະວ່າເວລາເຮົາໄປຕົ້ມຫັ້ນນະ ຄັນເຮົາເຮັດໄຟແຮງເກີນໄປ ລູກຊີ້ນເຮົາມັນຈະແຕກ. ແລ້ວກໍຈະມາໄລ່ຄວາມເຢັນອອກກ່ອນ ມານວດໆໆໆ ໃຫ້ແປ້ງເນື້ອລະອຽດແບບຈັ່ງຊີ້ແຫຼະ. ນວດບໍ່ດົນດອກ ປະມານ 2-3 ນາທີກໍພໍແຫຼະ. ກະບີບບາດນີ້ພີ່ນ້ອງ ກຳໆ ແຕ່ວ່າຂ້ອຍຫັ້ນໃສ່ຖົງມື ແນະນຳທຸກຄົນໃສ່ຖົງມືກໍດີ. ໜຶ່ງມານີ້ມັນຈະປັ້ນງ່າຍ ບໍ່ຕິດມືຫັ້ນນະ. ເຮົາຈະປັ້ນກຳໆໆເຂົ້າ ແລ້ວກໍໃຫ້ມັນເປດຂຶ້ນມາໃນຫົວໂປ້ມືກັບນິ້ວຊີ້ເຮົານີ້ນະ ກໍຈະງ່າຍພີ່ນ້ອງ. ແລ້ວກໍເອົາບ່ວງກາເຟຫັ້ນມາຄິດໆໆ ຢາກໄດ້ໜ່ວຍນ້ອຍໜ່ວຍໃຫຍ່ ຢາກໄດ້ລູກນ້ອຍລູກໃຫຍ່ ກໍອີງຕາມຜູ້ເຮັດ. ປັ້ນໄປເລື້ອຍໆ ຈົນກະທັ່ງແລ້ວຫັ້ນແຫຼະທຸກຄົນເອີຍ. ປັ້ນລູກຊີ້ນກໍບໍ່ໄດ້ຍາກໃດ ສຳລັບຜູ້ໃດທີ່ວ່າຢາກກິນ ແລ້ວກໍຫາຊື້ຍາກວ່າຊັ້ນຊະ ຢາກກິນລົດຊາດທີ່ວ່າເຮົາມັກຫັ້ນນະເດ້. ຫຼັງຈາກອັນນັ້ນຕົ້ມໄປບໍ່ດົນພີ່ນ້ອງ ນ້ຳນີ້ບໍ່ໃຫ້ມັນຟົດເລີຍ ຖ້າຟົດແລ້ວມັນຊິເຮັດໃຫ້ລູກຊີ້ນເຮົາແຕກ ແລ້ວກໍເນື້ອບໍ່ງາມ. ແຕ່ວ່າຂ້ອຍປັ້ນນີ້ມັນເປັນລູກຊີ້ນເອັນ ມັນກໍຈະບໍ່ລຽບທຸກຄົນ. ຫຼັງຈາກຂ້ອຍຕົ້ມໄປປະມານ 4-5 ນາທີ ມັນຟູຂຶ້ນມາແລ້ວ ຂ້ອຍກໍຕັກອອກມາໄປນັອກກັບນ້ຳເຢັນຫັ້ນແຫຼະ ກໍຈະພາໃຫ້ລູກຊີ້ນເຮົານີ້ກອບດີ ແລ້ວກໍແຊບ. ຫຼັງຈາກແລ້ວເບິດທຸກຢ່າງ ເອົາປະໃຫ້ສະເດັດນ້ຳແລ້ວ ຂ້ອຍກໍມາສຸນຍາກາດ ຫຼືວ່າດູດເອົາອາກາດອອກຫັ້ນນະ ເພາະວ່າເຮົາເອົາໄປເກັບໄວ້ຢູ່ໃນຕູ້ແຂງ ຫຼືວ່າຟຣີເຊີຫັ້ນ ຈະໄດ້ກິນດົນນານນະພີ່ນ້ອງ. ລູກຊີ້ນ 1 ກິໂລກັບ 5 ຂີດ 1 ໂລເຄິ່ງນີ້ນະ ໄດ້ຢູ່ 180 ລູກເດີທຸກຄົນ. ນີ້ງາມເປັນຕາແຊບບໍ່ທຸກຄົນ? ເອົາໄປລອງເຮັດກິນເບິ່ງເດີທຸກຄົນ. ພົບກັນໃໝ່ວິດີໂອໜ້າເດີ ບາຍບາຍ.